ມື້ນີ້ຊິພາກັນໄປຕາດທອງ ບ້ານຕາດທອງ ແລ້ວກະຫຼັງຈາກນັ້ນກະຊິພາກັນໄປຕະຫຼາດເຊົ້າ ຫາຊື້ເຄື່ອງນຸ່ງ ແມ່ນເຄື່ອງນຸ່ງແມ່ນຫຍັງເກາະ ຜ້າໄໝບໍ? ຜ້າໄໝ ຕິບເຂົ້າ ກັບອັນນ່າຊຸດໄໝເນາະ. ໂດຍ. ອັນໃຫ້ສາວດາວ. ນີ້ຕອນນີ້ 9 ໂມງ ກຳລັງຊິກຽມອອກໄປ. ເກືອບຊົ່ວໂມງໜຶ່ງບໍ່ໄດ້ໄປຮອດນີ້ນະ. ແມ່ເຖົ້າກັບແອນນີ້ກໍໄປ. ແອນຈື່ທາງໄປຢູ່ບໍ່? ບໍ່ຈື່. ພາກັນຫຼົງທາງແລ້ວຊັ້ນເນາະ. ນີ້ ປ້າແນັດກໍໄປ. ປ້າແນັດບໍ່ເຄີຍໄປຮ້ານຕາດທອງ? ບໍ່ເຄີຍໄປເທື່ອ. ເຄີຍໄປຢູ່ ແຕ່ວ່າບ່ອນນີ້ບໍ່ເຄີຍໄປ. ໂຈບີໄດ້ເຄີຍບໍ່? ບໍ່ເຄີຍ. ໂອເຄ ພາກັນລຸຍເລີຍເນາະເຮົາ. ແອນໄຂຕູ້ຖ້າເພື່ອມາ ເຂົ້າສວນເນາະ. ບໍ່ໄດ້ຄ່ອຍຫຼິ້ນປານໃດເດ້ຂັບລົດນີ້. ໃສ່ນ້ຳມັນຫາກັນແລ້ວ ອອກເດີນທາງໄປຕາດທອງ ໄປຢາມພີ່ນ້ອງໂບດ. ພໍ່ຂັບຄັນນີ້ ອ້າຍຂັບຄັນນັ້ນ. ແມ່ເຖົ້າເວົ້າຫຍັງກໍເລື່ອງເງິນ ເຮົາເປັນເສດຖີເນາະອີ່ພີ່ ເສດຖີເງິນລ້ານເນາະອີ່ພີ່. ເຮົາວ່າອ້າຍເປັນເສດຖີເງິນລ້ານ ກັບເມືອບ້ານ ກິນຕົ້ມໝີ່ຄືເກົ່າ. ໄປກິນຕົ້ມໝີ່ລະໄຮໂຊ. ດຽວນີ້ຕົ້ມໝີ່ລະໄຮໂຊ. ບໍ່ແມ່ນນັ້ນ ບໍ່ແມ່ນໂລໂຊໃດ໋ ຜູ້ໃດກິນຕົ້ມໝີ່ໄຮໂຊໃດ໋ດຽວນີ້. ຕົ້ມໝີ່ທອດໄຂ່ນີ້ໄຮໂຊໃດ໋. ມີເງິນແລ້ວຈຶ່ງໄດ້ກິນດຽວນີ້ ບໍ່ຄືແຕ່ກີ້ໃດ໋ ຊິວ່າກິນຕົ້ມໝີ່ຄືເກົ່າ. ກິນຕົ້ມໝີ່ຫັ້ນດີແລ້ວ ໄດ້ກິນຕົ້ມໝີ່ຫັ້ນນະ. ຕົ້ມໝີ່ກິນຢູ່ບ້ານນອກແຮ່ງແຊບເດີ. ຫາຍາກ ຢູ່ບ້ານນອກກໍແມ່ນຊິໄດ້ກິນໄດ້ ຕົ້ມໝີ່ກໍໄດ້. ຕຸລີດົນໆໄດ້ກິນເທື່ອໜຶ່ງຢູ່ ມັນແພງເດ້. ມີເງິນຊື້ ມາເປັນກິນຄູ່ມື້ ຄູ່ມື້ ໄດ້ຮ້ານພັນປານະ ຂອງອ້າຍນີ້. ມື້ນີ້ເຂົາປິດເນາະ. ຮ້ານເຮົາຊື້ມາເນາະ. ແມ່ນ. ສະຖານທູດອາເມລິກາ. ເວົ້າເລື່ອງຕົ້ມໝີ່ເດ້ ໂຈບີກັບນ້ອງແອນເດ້ ຕອນສະດາວຢູ່ນຳເນາະ ມີຈັກຫໍ່ກໍສາມສີ່ຫໍ່ ອັນນ່າ ຫຼາຍລົດເນາະ ປະສົມກັນໝົດເລີຍ. ເວົ້ານີ້ກໍໄດ້ກິນນຳຫວາ? ກິນນຳ ຍາດກັນກິນແຊບເດ້. ດຽວນີ້ເພິ່ນວ່າເພິ່ນບໍ່ກິນວ່າຊັ້ນເດ້. ກິນແລ້ວ ໃຫ້ໂຈກິນ ມີແຕ່ໂຈ. ນ້ອງແອນເບື່ອແຮງ ເບື່ອໝີ່ແລ້ວ ກິນຕະຫຼອດ. ເບື່ອແຕ່ຕອນມັນຖືກພຸ້ນເດ້. ຄັນສາວດາວມາຢູ່ນຳນີ້ຍັງຊິກິນນຳຢູ່ບໍ່? ກິນໄດ້ ກິນໄດ້ ກິນເພື່ອຄວາມຊົງຈຳ ບໍ່? ຊວນສາວດາວກິນເດ້. ນີ້ທາງໄປຕາດທອງ ກີ້ເຮັດແຊບເດ້ເນາະແອນເນາະ. ທາງເຂົ້າຕາດທອງຄືເກົ່າເນາະ ກະຕູດກະຕີດ. ສະບາຍ ບອກສ່ຽວເພິ່ນວ່າ ໂອ້ ແອດເວັນເຈີຂະໜາດເລີຍທາງ. ສອນໝູ ຢ້ານຜູ້ສອນຕາຍແທ້ ເບິ່ງສະພາບ. ແມ່ເຖົ້າ ທາງລົດຈັກທົ່ວກັບໆມານີ້ຄັກແລ້ວນີ້. ເປັນແນວນີ້ຄິດວ່າເຂົ້າທາງນັ້ນງ່າຍກວ່າເດ້ນີ້. ທາງນັ້ນຢູ່ຄຽງທາງແມ່ນບໍ່? ບໍ່ ທາງນັ້ນມັນອັນນ່າເຂົ້າຮ່ອມແຖວບ້ານ ທາງນີ້ລົດທ່ຽວຫຼາຍແລ້ວມັນກໍເລີຍກະຕູດກະຕີດ. ຂັບກະປຸກດົນ. ໂອ້ ໂຕເບີສອງບໍ່ຢູ່ຫັ້ນນະ. ທີສອງເຂົາເຈົ້າບໍ່ຫຼິ້ນກະປຸກ ມີແຕ່ລົດເກັງ. ພາກັນໄປຈູເບົານີໂອຂັບລົດຫຼີກຂຸມ. ເອົ້າ ບໍ່ໄດ້ຫຼີກເດ້ນີ້ ກວມເລີຍ ເຫັນບໍ່? ກວມຂຸມເອົາ. ນີ້ ໂຕນີ້ຕ້ອງໄດ້ຫຼີກນີ້ ໃຫ້ຄັນນັ້ນຫຼີກເຮົາ. ອຸ້ຍ ມັນຕ່ຳ ມັນຕ່ຳ ແລ້ວມັນຕ່ຳ ຂຸມກໍເລິກ ເລິກ. ແລ້ວເພິ່ນວ່າເຮົາກໍພໍໄປໄວໄດ້ຫັ້ນນະ. ນີ້ ເຫັນບໍ່ ຕອນນັ້ນຈຶ່ງຫຼີກ ເຫັນບໍ່ນີ້ ນີ້ ມາໃນນີ້ ເຫັນບໍ່ ໂນນຫັ້ນ ໂນນຫັ້ນເອົາເຂົ້າກ້ອງບໍ່ໄດ້ ມັນຊິຂູດພື້ນ ກໍຕ້ອງມາພີ້ ເນາະ. ເຂົາກໍບໍ່ເກດເປັນຫຍັງເລີຍນະ. ເຂົາເກດແລ້ວມັນອັນຍາມຝົນ ໂອ້. ອັນນີ້ນີ້ຕ້ອງໄດ້ເລືອກອັນນ່າ ແອດເວັນເຈີໝ່ອງໃດນີ້ ໄປທາງກາງນີ້ເລີຍນີ້ນະ. ໄປທາງຮອຍລົດເລີຍ. ຮອຍຕີນລົດ. ບໍ່ຮູ້ມັນມີຫຼຸມບໍ່? ບໍ່ມີ. ແລ້ວກໍສະຫຼຽງໄປໝ່ອງນີ້. ເຮົາເອົາຕີນເຮົາຂຶ້ນໝ່ອງໂນນສູງແມ່ນບໍ່? ເຈົ້າຫຼີກຂຸມ ມັນໄປຕົກບາດນີ້. ອັນນັ້ນໃຫ້ລຸຍເລີຍ. ຖືກ ເລກ ກໍເລີຍຊື້ຄັນນີ້ໃຫ້. ຟອດພຸ້ນແຫຼະ. ນີ້ວິທີຫຼີກຂຸມ. ຮອດບ້ານ ຮອດໂບດແລ້ວ. ກຳແພງສູງ. ງານເຂົ້າສູງເດີ. ພໍດີນະ ເກືອບ 10 ໂມງ. ມີຄົນຢູ່ຈ້ະວະ ເຈົ້າໄປ. ສະບາຍດີ. ເອົາໃສ່ລົງນີ້ກໍໄດ້ເນາະ. ບູດ. ອ້າວ ໃນທີ່ສຸດຮອດຈົນໄດ້ເນາະ. ໂອເຄ ຮອດແລ້ວ. ຍັງບໍ່ໄດ້ກົດ. ຍັງບໍ່ໄດ້ກົດ ຖ່າຍເລີຍ. ເຮີ້ຍ ສະບາຍດີ ພີ່ນ້ອງເຂົ້າເບິດແລ້ວບໍ່? ຢູ່ໃນພຸ້ນນະ. ສະບາຍດີ ເນນ້ອຍ. ສະບາຍດີ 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 ສະບາຍດີ. ໄປເຂົ້າໄປໃນເລີຍ. ສະບາຍດີແມ່. ສະບາຍດີ. ເຂົ້າປະຕູນັ້ນກໍໄດ້. ເຂົ້າມາເລີຍ ເຂົ້າມາເລີຍ ເຂົ້າມາເລີຍ. ຜູ້ທີ່ກຳລັງເລີ່ມນະມັດສະການນະ. ເດັກນ້ອຍນັ່ງພື້ນໄວ້ ຜູ້ໃຫຍ່ນັ່ງ. ພີ່ນ້ອງຊາວໂບດ ແມ່ອາຈານທິມອັນນີ້. ອາຈານທິມ ລູກບໍ່ນີ້ ລູກບໍ່ ບໍ່ຕິ. ອັນນັ້ນປ້າແນັດ ເອື້ອຍກົກຂອງດາວ ອັນນັ້ນລູກເພິ່ນ. ໂອ້ ລູກຊາຍກັບລູກສາວເພິ່ນ. ໂດຍ. ເດີ ພີ່ນ້ອງໂບດຫຼາຍໆຄົນ. ສະພາບໂບດເພິ່ນຕັ້ງໃໝ່ງາມໆເລີຍ ມີແອຢ່າງດີ. ນີ້ອາຈານທິມ. ສະບາຍດີເດີທຸກຄົນເນາະ. ເຮົາຈະເລີ່ມນະມັດສະການພະເຈົ້າພ້ອມກັນລະ. ເຖິງເວລາແລ້ວເນາະ. ເຮົາຈະອະທິຖານກ່ອນ ໃຫ້ທຸກຄົນກົ້ມຫົວຫຼັບຕາ. ສະບາຍດີພີ່ນ້ອງທີ່ຍັງຢູ່ເນາະ ຍັງເຫຼືອ. ຂອບຄຸນພະເຈົ້າ. ມື້ນີ້ກະເຮົາມີພີ່ນ້ອງມາຢາມເນາະ ແລ້ວກະມີຄົນມາໃໝ່ຫຼາຍຄົນເນາະ. ມື້ນີ້ກະມີພີ່ນ້ອງມາແຕ່ໄກເລີຍມື້ນີ້ນະ ວ່າມີອ້າຍນີໂອເນາະ ອ້າຍນີໂອກັບແມ່ຍ່າບໍ ແມ່ເຖົ້າ ຈັກເຂົາເອີ້ນແນວໃດ ປະມານນັ້ນແຫຼະ ແມ່ຂອງເມຍ. ເຫັນຢືນຂຶ້ນແດ່ເນາະ. ພີ່ນ້ອງຫຼາຍຄົນອາດຈະຈື່ລາວເນາະ ລາວເຄີຍຢູ່ກັບພວກເຮົາຫຼາຍປີໃນຊ່ວງປີທີ່ຜ່ານມາ. ຕົບມືແດ່. ກັບໄປພຸ້ນໄດ້ຈັກປີແລ້ວຫວາ? 9 ປີ. 9 ປີ 9 ປີຫວາ? ໄວປານນັ້ນເນາະ. ປະມານນັ້ນແຫຼະ. ວ່າ ອໍ 9 ປີ ເອີ ຍັງຄືເກົ່າຢູ່ເດ້ເນາະ. ກັບມາຍັງຄືເກົ່າ. ແລ້ວກະແມ່ເຖົ້າ ແມ່ເຖົ້າໄປຢູ່ຈັກປີ? ໄປຢູ່ພຸ້ນ 2 ປີປາຍ. ຄິດວ່າຊິຢູ່ເລີຍເດ້ ຄິດຮອດຜົວຕິ. ເອີ ຄິດວ່າຊິຢູ່ພຸ້ນເລີຍນະ. ເປັນຈັ່ງໃດໄປຢູ່ພຸ້ນ ໜາວບໍ່? ໜາວຫຼາຍ ໜາວຫຼາຍ. ເຈົ້າບໍ່ໄດ້ເອົາອັນຫິມະມາຝາກເດ້ຫວາ? ເອົາຫິມະໃສ່ຕິບເຂົ້າມາຝາກແດ່. ເອົາມາເປີດອັນຖານ. ອ້າຍເພິ່ນກໍໄປຢູ່ອັນອາເມລິການະ ຢູ່ກັບຄອບຄົວລູກສາວນະ ແລ້ວກໍມີຫຼານສອງຄົນນະ. ເປັນຈັ່ງໃດຫຼານ ຄັກບໍ່? ມີຫຼານລະ ເອົາ ບໍ່ປານຈັບປູໃສ່ກະດົ້ງ ປະມານນັ້ນແຫຼະ. ກະເດັກນ້ອຍກໍນັ້ນແຫຼະ ຄວາມດື້ ແລ້ວກໍມີ ອັນນີ້ລູກສາວເນາະ ແລ້ວກໍລູກໆອີກເນາະ ເປັນຫຼານເນາະ. ຢາກດີໃຈທີ່ມີໂອກາດໄດ້ມາເນາະ ມາຢາມພວກເຮົາ. ແລ້ວກໍມີພີ່ນ້ອງທີ່ມາໃໝ່ນຳເນາະ ມີແມ່ເພັງເນາະ ຢູ່ຫັ້ນເນາະ. ຢືນຂຶ້ນໄດ້ແມ່ເພັງ. ຂອງເກົ່າມາໃໝ່. ຂອງເກົ່າແຕ່ມາໃໝ່. ແລ້ວກໍແມ່ນີ້ຊື່ຫຍັງເກາະ? ແມ່ໄຊເນາະ ແມ່ໄຊ. ນີ້ເພິ່ນກໍມາຢູ່ໜ້າບ້ານຜູ້ເດືອນ ແລ້ວກໍແມ່ເພັງເນາະ ທີ່ມີໂອກາດມາເກັບແລ້ວນະລູກເນາະ. ໂອເຄ ພີ່ນ້ອງຂ້າງຫຼັງເນາະ ຍິນດີຕ້ອນຮັບທຸກຄົນ. ຂອບຄຸນພະເຈົ້າເນາະ ສຳລັບມື້ນີ້ເຮົາມີໂອກາດມານະມັດສະການພະເຈົ້າພ້ອມກັນ. ຄິດວ່າຊິບໍ່ໄດ້ເຈີກັນແລ້ວ ເພາະວ່າທີ່ໜ້າຢູ່ບໍ່ຢູ່ແລ້ວ. ກໍເລີຍຄຽບມາມື້ນີ້. ດີໃຈທີ່ຄິດວ່າໄປປາກຊັນແລ້ວເດ້. ໄປມາແລ້ວ. ໄປມາແລ້ວຫວາ? ເອົາໄວແທ້. ໃນພະນາມພະເຢຊູຄຣິດເຈົ້າ ເຈົ້າທຸກຄົນເນາະ. ນີ້ເລີດໄປກິນເຂົ້າບາດນີ້ ນະມັດສະການແລ້ວ ກິນເຂົ້າ ກິນເຂົ້າ. ກິນເຂົ້າຢູ່ບ້ານເຮົາ. ແລ້ວເຮົາໄປແວະກິນຜັກກໍໄດ້. ລອງເບິ່ງ ກິນຫຍັງ ນັ້ນກໍໄດ້. ກິນນຳເພິ່ນ ເບິ່ງມັນມີຫຍັງ ຄັນບໍ່ມີ ຄັນບໍ່ຢາກກໍໄປກິນຢູ່ນອກ. ຫຼານເພິ່ນຢາກກິນເຝີ. ເອີ ຢາກກິນເຝີກໍໄດ້. ປິດການເອົາ ທີນີ້ຕ້ອງມີກ້ອງວົງຈອນປິດຕະຫຼອດເລີຍ ກ້ອງວົງຈອນເປີດຕະຫຼອດເລີຍ. ອັນນີ້ເຮັດໜ້າຕາດີເນາະ. ນີ້ແກງໜໍ່ໄມ້. ໂອ້ ມີແຕ່ອາຫານເປັນຕາແຊບໆເດ້ນີ້. ມີຫຍັງ ແກງປາ ແກງປາກັບຫຍັງ ເຄາະ ແກງໜໍ່ໄມ້ ຕົ້ມໜໍ່ໄມ້ ແກງໜໍ່ໄມ້ ຕົ້ມໜໍ່ໄມ້. ອັນນີ້ໄປຫາເອງເລີຍບໍ່? ຢູ່ນາເລີຍບໍ່ນີ້? ຢູ່ນີ້ນະ ຕົ້ນ ນີ້ຫວາ? ໂອ້ ນີ້ຫວາ ຕົ້ນໂຕນີ້ນີ້ຫວາ? ແມ່ນໆ ຕົ້ນນີ້ເລີຍ. ຢູ່ນຳກັນກ່ອນບໍ່? ລົມກັນຈັກໜ້ອຍກ່ອນ. ໃຫ້ເພິ່ນ ຄັນວ່າເພິ່ນຈະໄປ ເຮົາໄປສົ່ງກໍໄດ້ຕອນແລງ. ອໍ ບໍ່ ຍັງຊິໄປ ມີແຜນໄປຕະຫຼາດ ໄປຊອກເຄື່ອງ. ເອົາເດີ ເດ້ ມາເດີ ແກງໜໍ່ໄມ້ເດີດາວ ແກງໜໍ່ໄມ້ ຄິດຮອດເດີ. ມາເດີດາວ ມາຫຼິ້ນນຳກັນເດີ. 2027 ທ້າຍ 2027. ໂອ້ຍ 26 ມາໃກ້ໆ. ອັນນັ້ນງົບປະມານບໍ່ມີ ແຕ່ກໍຢາກໃຫ້ມາໄວ້ອະທິຖານເຜື່ອ ເພາະວ່າມັນສີ່ຄົນບໍ່ ຄັນປີ້ປະມານ 2000 ແມ່ນບໍ່ ກະປີ້ຊື່ໆເດ້ເນາະ ສີ່ເທົ່າໃດ 8000 ແລ້ວເດ້ເນາະ. ລວມຄ່າຢູ່ຄ່າກິນເນາະ. ຄ່າມາ ຄ່າໃຊ້ຈ່າຍອີກບາດນີ້. ບໍ່ຊັ້ນເອົາມາແລ້ວ ແຮງຢາກມາແລ້ວຫັ້ນນະ. ອັນນ່າ ເຫັນບໍ່ ເພິ່ນບອກມາແລ້ວ ທ່ຽວຖ່າຍວິດີໂອມາຫຍັງໃຫ້ເບິ່ງເບິດ ອັນບ້ານນີ້ນະ ກະຖ່າຍໃຫ້ເພິ່ນແລ້ວເດ້. ເດ້ ອັນນີ້ພີ່ນ້ອງໂບດ. ມັນມີຄົນຂອງຄົນງ່າຍຂຶ້ນໄດ໋. ມີອາຫານກິນອ້າງແລ້ວນີ້ ນ້ຳລາຍລາວແຕກແລ້ວຫັ້ນນະ ມີແຕ່ແນວແຊບໆນີ້ນະ. ໂອ້ ຕ້ອງ ໂອ້ຍ ແອັກທ່ານີ້ກໍເຕັມທີ່ເລີຍ. ເອີ ໜໍ່ໄມ້ ໜໍ່ໄມ້ ຄິດຮອດເດີດາວ. ໜໍ່ໄມ້ຕູ້ຊອຍ ຕູ້ຕີ. ບັດລາວເຮັດໃສ່ຄືນຢູ່ພຸ້ນນັ້ນໜັກເດ້ ລາວຖ່າຍຊີຟູດມາຫຍັງມານີ້ ນ້ຳລາຍແຕກຄືກັນນະຫັ້ນນະ. ເຮົາເອງມັກຊີຟູດຢູ່. ອັນນີ້ກໍຟູດເດ້ ຟູດຄອດ. ເອົາ ຊີຟູດນະ ອາຫານທີ່ເຫັນແມ່ນບໍ່ ຊີຟູດແມ່ນບໍ່? ອໍ ເຮົາກໍຊີຢູ່ກ່ອນ ເຮົາກໍຈະ ອັນນີ້ມີຫຍັງຄືບໍ່ລົງມັນເລີຍນີ້ ແກງເຫັດ. ແກງເຫັດມານີ້ ເຫັດອີ່ຫຍັງແບບໂບລານນະ. ໂອ້ ນຶກວ່າອັນນ່າ ມັນຫຍັງເກາະ ເອາະເອັນ ເຫັດເນາະ ນຶກວ່າເອັນຊະດອກ. ເຫັດກັບອັນ ກັບຊີ້ນ. ເດ້ ເວົ້າສະບາຍດີນຳດາວແດ່. ໂອ້ ສະບາຍດີດາວ. ເອີ ອັນນັ້ນອັດໄວ້ ບໍ່ ສົ່ງໃຫ້ລາວກ່ອນນະ. ເອີ ສະບາຍດີດາວ. ເອົາເດີ ຊິປິດຄລິບອັນໂຕນີ້ເດີ ບອກລານີ້.